ທີ 16 ກັນຍາຜ່ານມາ ຢູ່ທີ່ສະໂມສອນໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ ໄດ້ຈັດຕັ້ງເຊື່ອມຊຶມຂໍ້ກຳນົດກົດລະບຽບໃຫ້ນັກຮຽນຊັ້ນ ມ.6 ແລະ ນັກສຶກສາກໍ່ສ້າງເລັ່ງລັດບັນຊາຂັ້ນໝວດ ກອງຮ້ອຍ ສົກຮຽນປີ 2025 ຫາ 2026 ໂດຍການເປັນປະທານຂອງສະຫາຍພັນໂທ ຄຳຫຼ້າ ວົງສົມພູ ຮອງຫົວໜ້າການທະຫານໂຮງຮຽນ, ມີຄະນະພັກ, ຄະນະບັນຊາກອງພັນ, ກອງຮ້ອຍ ແລະ ນັກຮຽນຊັ້ນ ມ.6 ພ້ອມດ້ວຍນັກສຶກສາກໍ່ສ້າງເລັ່ງລັດເຂົ້າຮ່ວມຮັບຟັງ. ສະຫາຍພັນໂທ ຄຳຫຼ້າ ວົງສົມພູ ໄດ້ຜ່ານຂໍ້ກຳນົດກົດລະບຽບວ່າດ້ວຍນັກຮຽນທະຫານ ຢູ່ໂຮງຮຽນກໍ່ສ້າງນາຍສິບທະຫານຮາບເລກ 2 ວຽງໄຊ, ອີງຕາມຂໍ້ກຳນົດຂອງກະຊວງປ້ອງກັນປະເທດ ສະບັບເລກທີ 911/ກປທ ກ່ຽວກັບວຽກງານໂຮງຮຽນໃນກອງທັບປະຊາຊົນລາວ, ອີງຕາມຂໍ້ຕົກລົງຂອງກະຊວງປ້ອງກັນປະເທດ ວ່າດ້ວຍການຄຸ້ມຄອງນັກຮຽນທະຫານລະບົບກໍ່ສ້າງ ແລະ ບຳລຸງ ທີ່ກຳລັງສຶກສາຮ່ຳຮຽນຢູ່ບັນດາໂຮງຮຽນ, ສະຖາບັນຕ່າງໆ ໃນ ແລະ ນອກກອງທັບ, ອີງຕາມກົດໝາຍວ່າດ້ວຍການສຶກສາແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຄຳສັ່ງແນະນຳຂອງກົມໃຫຍ່ເສນາທິການກອງທັບ ກ່ຽວກັບມາດຕະການ, ເງື່ອນໄຂຂອງນັກຮຽນທີ່ເຂົ້າມາສຶກສາຮ່ຳຮຽນຢູ່ໂຮງຮຽນກໍ່ສ້າງນາຍສິບເລກ 2 ວຽງໄຊ, ອີງຕາມຄວາມຮຽກຮ້ອງຕ້ອງການໃນການຄຸ້ມຄອງການຮຽນການສອນ, ອົບຮົມຫັດແອບ ແລະ ການຄຸ້ມຄອງນັກຮຽນທະຫານ. ພ້ອມນີ້, ສະຫາຍພັນໂທ ຄຳຫຼ້າ ວົງສົມພູ ໄດ້ມີຄຳເຫັນຊີ້ນຳ ແລະ ເນັ້ນໜັກຫຼາຍບັນຫາ. ໃນນີ້ໄດ້ຮຽກຮ້ອງໃຫ້ຄະນະພັກ, ຄະນະບັນຊາກອງພັນ, ກອງຮ້ອຍ ຈົ່ງພ້ອມກັນເອົາໃຈໃສ່, ຍົກສູງຄວາມຮັບຜິດຊອບໃຫ້ຫຼາຍຂຶ້ນຕື່ມ, ຖືວຽກງານແນວຄິດເປັນສຳຄັນ, ສອດຫ້ອຍເຂົ້າໃນທຸກຂົງເຂດວຽກງານຂອງກົມກອງ, ຊຸກຍູ້ນັກຮຽນໃຫ້ມີຄວາມກະຕືລືລົ້ນເຂົ້າໃນການຄົ້ນຄວ້າຮ່ຳຮຽນ, ປະຕິບັດຂໍ້ກຳນົດກົດລະບຽບຂອງກອງທັບ ກໍຄືຂອງໂຮງຮຽນໃຫ້ເຂັ້ມງວດ, ເຂັ້ມແຂງຢູ່ສະເໝີ. ອອກແຮງແຂ່ງຂັນກັນປະກອບສ່ວນເຂົ້າໃນຂະບວນການຕ່າງໆຂອງກົມກອງ, ຂອງໂຮງຮຽນຢ່າງຕັ້ງໜ້າ ແລະ ພ້ອມກັນນຳເອົາເນື້ອໃນຂໍ້ກຳນົດກົດລະບຽບຂອງກົມກອງໄປຈັດຕັ້ງປະຕິບັດໃຫ້ຮັບໝາກຜົນສູງ.